ອ້າວ ພີ່ນ້ອງເນາະ ປາດ ທາງປ້າເພິ່ນຫາບນ້ຳ ພີ່ນ້ອງເອີຍ ຫາບຂຶ້ນຖຽງເລີຍບໍ່ນີ້ປ້າ? ໂດຍ. ໂອ້ ພີ່ນ້ອງເອີຍ ພຸ້ນນະ ເອົາ ມາຢູ່ທີ່ເນາະ ຖຽງທາງປ້າເພິ່ນເດີ ພີ່ນ້ອງເນາະ ປ້າປະເສີດເພິ່ນເນາະ ນີ້ແຫຼະ ພີ່ນ້ອງເອີຍ ເພິ່ນກຳລັງຫາບນ້ຳຫາບໃນພຸ້ນນະ ຄ່ອຍໆເດີ. ໂອ້ໂຕ ຖຽງນາເພິ່ນດີດາຄັກ ງາມໆໆ ພີ່ນ້ອງເອີຍ ຖືວ່າຫຼັງແລກໄດ້ເນາະ ຖຽງນາໃສ່ແຜ່ນເຊີລານີ້ ເອົາເນາະ ຟືດເອົາ ແບບນີ້ແຫຼະ ພີ່ນ້ອງເອີຍເນາະ ບ້ານນອກເນາະ. ຕາມພາສາບ້ານເຮົາ ຄັນຊິຊື້ຖ່ານຊິຫຍັງກໍຈັກຊິເອົາເງິນເອົາຄຳມາແຕ່ໃສເນາະປ້າ. ແມ່ນ ແມ່ນ. ບໍ່ມີເງິນບໍ່ມີຄຳນີ້ແຫຼະ ພີ່ນ້ອງເອີຍ ເງິນມີຄຳນີ້ເອີຍ ລຳພັງຫາເງິນຊື້ພິກແປ້ງນົວກໍພໍແຮງແຫຼະ. ແມ່ນ. ບໍ່ໄດ້ດຳນາບໍ່ຕະຫຼອງເຈົ້າ? ຍັງຄາວຽກເດ້. ວຽກໃນເຮືອນນະບໍ່? ແມ່ນໆໆ. ເພິ່ນຍັງບໍ່ແລ້ວບໍ່? ແມ່ນ ມື້ນີ້ຊິເຮັດຕົ້ນເດ້ ເຮັດຕົ້ນ ເຮັດສັງຄະທານມື້ອື່ນ ຕັກບາດສັງຄະທານມື້ອື່ນ. ອັນ ສົມມຸດວ່າເຮົານີ້ມີເງິນ ຢາກເຂົ້າໄປອັນ ມຸດອັນທານນີ້ໄດ້ບໍ່ ຕອນນີ້ຍັງ? ອ້າວ ພີ່ນ້ອງເນາະ ປາດ ທາງປ້າເພິ່ນຫາບນ້ຳ ພີ່ນ້ອງເອີຍ ຫາບຂຶ້ນຖຽງເລີຍບໍ່ນີ້ປ້າ? ໂດຍ. ໂອ້ ພີ່ນ້ອງເອີຍ ພຸ້ນນະ ເອົາ ມາຢູ່ທີ່ເນາະ ຖຽງທາງປ້າເພິ່ນເດີ ພີ່ນ້ອງເນາະ ປ້າປະເສີດເພິ່ນເນາະ ນີ້ແຫຼະ ພີ່ນ້ອງເອີຍ ເພິ່ນກຳລັງຫາບນ້ຳຫາບໃນພຸ້ນນະ ຄ່ອຍໆເດີ. ມາຢູ່ບັນຍາກາດຢູ່ນີ້ຄືເກົ່າ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນ ພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເດີເນາະ. ໂອ້ໂຕ ທາງທີມງານກໍໄດ້ ຈົນວ່າເມົາໄດ້ມື້ນີ້ ພີ່ນ້ອງເອີຍເນາະ ເມົາ ເມົາມື້ນີ້ ໃຫ້ມັນແລ້ວ. ຄັກອີ່ຫຼີ ພີ່ນ້ອງ ງາມ ງາມ ງາມເນາະ. ຖຽງນາຖືວ່າ ປາດໂຕ ສ່ຳນີ້ຫຼູຫຼາແລ້ວ ພີ່ນ້ອງເນາະ ຫຼູຫຼາແລ້ວ ມີທັງນີ້ແຫຼະ ໃສ່ແຜ່ນເຊີລາ ພີ່ນ້ອງເອີຍເນາະ. ໂອ້ໂຕ ຖຽງນາເພິ່ນດີດາຄັກ ງາມ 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 ພີ່ນ້ອງເອີຍ ຖືວ່າຫຼັງແລກໄດ້ເນາະ ຖຽງນາໃສ່ແຜ່ນເຊີລານີ້. ໂອ້ ນ້ອງຫຼ້າກໍຢາກໄດ້ຄືກັນເດ້ເນາະ ໄປໃສ່ຖຽງນານີ້ ພີ່ນ້ອງເອີຍ ຄືຊິບໍ່ມີບຸນວາສະໜາຄືເພິ່ນດອກ ພີ່ນ້ອງເອີຍເນາະ. ອັນນີ້ກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ ໄດ້ຊົດຊ່ວຍ. ໂອ້ໂຕ ຜູ້ທີ່ມີພະຄຸນເນາະ ຕໍ່ກັບອ້າຍຄຳຫຼ້າເພິ່ນ ພີ່ນ້ອງເອີຍເນາະ ກໍຄືທາງປ້າເສີດກັບລຸງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ບັນຍາກາດຝົນຕົກຄືເກົ່າ ພີ່ນ້ອງເອີຍເນາະ. ທາງອ້າຍໆກໍເຂົ້າມາເຕັມ ພີ່ນ້ອງເອີຍ ຜູ້ ລົດບ່າວບອດ ລົດຕູ້ສິດ ພີ່ນ້ອງເອີຍເນາະ. ອັນນີ້ກໍລົດນ້ອງຫຼ້າ ພີ່ນ້ອງເອີຍ. ນັ້ນກໍເປັນບ່ອນຢູ່ບ່ອນເຊົາຂອງອ້າຍເພິ່ນ ພີ່ນ້ອງເອີຍເນາະ ພັກເຊົາຢູ່ຫັ້ນ. ໂອ້ໂຕ ມີຂ່າວດີເລື້ອຍໆ ພີ່ນ້ອງເອີຍ ທາງປ້າເພິ່ນກໍໄດ້ ໂດຍ. ຂ່າວດີເຂົ້າມາເລື້ອຍໆ. ເຮັດຫຍັງຕໍ່ບາດ ພັນພື້ນບໍ່? ພັນພື້ນ. ໜຶ້ງເຂົ້າບາດນີ້ລູກເອີຍ. ພັນພື້ນໜຶ້ງເຂົ້າ. ແມ່ນ. ມັນຊິໜຶ້ງຕິດຢູ່ບໍ່ລະ ພື້ນປຽກນີ້? ເອົາສຸມໄວ້. ເອົາໄປຕາກໄວ້. ແມ່ນ. ຈຸດໄຟໄວ້. ພີ່ນ້ອງ ໃຊ້ທາງອັນອ້າຍເພິ່ນໄປທາງໃດຊະ ອ້າຍຄຳຫຼ້າເພິ່ນ? ເມືອຊື້ອັນເຫຼັກສີບໍ່? ອໍ ຊື້ເຫຼັກສີມາພົ່ນອັນນີ້ບໍ່? ແມ່ນ. ພົ່ນຈະປະ. ແມ່ນ. ປຽກກັບຝົນຕົກເນາະ. ບໍ່ມີເຕົາບໍ່ມີຖ່ານບໍ່ຊະ? ຄິດວ່າໃຊ້ດັງຖ່ານຊະເນາະ. ແມ່ນ. ມັນບໍ່ມີຖ່ານ. ບໍ່ມີຖ່ານບໍ່ມີເຕົາແລ້ວເນາະ. ແມ່ນ. ມັນບໍ່ເຄີຍໃຊ້. ມັນຢູ່ທົ່ງແລ້ວໃຊ້ນີ້ໄປ. ຢູ່ແບບນີ້ ແບບນີ້ແຫຼະເນາະ. ແມ່ນ. ເຮົາຢູ່ທົ່ງແລ້ວໃຊ້ພື້ນ ຫາພື້ນມາເນາະ ມາກອງເມັດ ແລ້ວກໍເອົາໄວ້ດັງໄຟໜຶ້ງເຂົ້າ. ຄິດວ່າໃຊ້ເຕົາໃຊ້ຫຍັງຊະດອກເນາະ. ເຕົາຖອກເຕົາຖ່ານ ດັງຖ່ານຊະດອກ ດັງຟືນເອົາເນາະ. ຟືນເອົາ. ແບບນີ້ແຫຼະ ພີ່ນ້ອງເອີຍເນາະ. ບ້ານນອກເນາະ. ຕາມພາສາບ້ານເຮົາ ຄັນຊິຊື້ຖ່ານຊິຫຍັງກໍຈັກຊິເອົາເງິນເອົາຄຳມາແຕ່ໃສເນາະປ້າ. ແມ່ນ ແມ່ນ. ບໍ່ມີເງິນບໍ່ມີຄຳນີ້ແຫຼະພີ່ນ້ອງເອີຍ. ເງິນມີຄຳລູກເອີຍ. ລຳພັງຫາເງິນຊື້ພິກແປ້ງນົວກໍພໍແຮງແຫຼະ. ແມ່ນ ຂອບເຈົ້າ. ແມ່ນນັ້ນແຫຼະພີ່ນ້ອງເອີຍ. ອັນນີ້ກໍນັບຕາມເຮົາເອງ ເຮົາກໍຄືກັນ. ແມ່ນ. ຢູ່ຕາມບ້ານນອກເຮົາພີ່ນ້ອງ ຫາແບບຊີ້ແຫຼະ ຫາພື້ນຫາຫຍັງພັນໄປ. ແມ່ນ. ກໍວ່າມັນຖືກຊີວິດຕົວເອງນຳ ກໍວ່າຈັ່ງເລົ່າຖືກນະພີ່ນ້ອງ. ແມ່ນ. ເຈົ້າຂອງກໍຄືກັນແບບຊີ້ແຫຼະ ຫາເຊົ້າກິນຄ່ຳ ຝົນຕົກຝົນລິນກໍບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍ ມາຫາເຮັດວຽກເຮັດງານ ແລ່ນນຳເງິນນຳຄຳນີ້ແຫຼະ. ໄປ ດຽວຂຶ້ນໄປເບິ່ງທາງພຸ້ນກ່ອນ ໄປເຮັດວຽກນຳເພິ່ນກ່ອນ. ສະບາຍດີບ່າວບອດ ດຽວຂຶ້ນໄປເຮັດວຽກຊ່ອຍເພິ່ນກ່ອນ. ໂດຍ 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 ໂດຍ. ດຽວໄປເບິ່ງບັນຍາກາດເພິ່ນກ່ອນ ໃຫ້ທາງອ້າຍເພິ່ນຖ່າຍຕໍ່ເນາະ. ເອົາ ພີ່ນ້ອງເອີຍເນາະ ໂອ້ ໂຕ ອ້າວ ຕາດອງກໍມາພໍດີບາດນີ້ເນາະ ໂດຍບໍ່ຈື່ ຄິດວ່າໃຜ ໃສ່ເສື້ອສີມ່ວງລຸ້ມບາດນີ້. ນີ້ທາງພໍ່ພີ່ນ້ອງ ເລັ່ງຈວດເຕັມທີ່ມື້ນີ້ເນາະ. ເລື່ອງຢູທູບພີ່ນ້ອງເອີຍ ເລື່ອງຢູທູບນ້ອງຫຼ້າ ໂລ່ງໃຈແດ່ແຫຼະ. ເປັນໃດ? ຍັງໃຫ້ທາງອ້າຍເພິ່ນເບິ່ງໃຫ້ ທາງເບົາຫຼີເພິ່ນ ຫາທາງອ້າຍເພິ່ນມື້ກີ້ນີ້ ຍັງບໍ່ໄດ້ ເພິ່ນວ່າເອົາບັດອັນນັ້ນມານຳ ເພິ່ນວ່າເພິ່ນຊິແກ້ໃຫ້ ບັດອັນປະຈຳໂຕ ບັດປະຈຳໂຕ ຫຼື ບັດປະຊາຊົນ. ນ້ອງຫຼ້າຖາມອ້າຍເພິ່ນແລ້ວ ຖືວ່າໂລ່ງໃຈແລ້ວ ເພາະວ່າອ້າຍວ່າແກ້ໄດ້ຢູ່ເພິ່ນວ່າ. ພີ່ນ້ອງ ຕະກີ້ລົດ ໂອ້ຍ ບໍ່ຈັກຄຳຊິຖ່າຍ ບໍ່ມີແຮງບັນດານໃຈຖ່າຍຄລິບພຸ້ນແຫຼະ ພີ່ນ້ອງເອີຍ. ພໍຮູ້ວ່າມັນກະວ່າແກ້ໄດ້ກະໄດ້ເພິ່ນວ່າ ເພິ່ນຊິລອງແກ້ເບິ່ງເພິ່ນວ່າ. ອັນນີ້ກະຍັງສ່ຽງໆຢູ່ ພີ່ນ້ອງເອີຍ ດຽວຖ້າເບິ່ງມື້ອື່ນເນາະ ນ້ອງຫຼ້າຊິເອົາບັດແລ້ວກະມາໃຫ້ອ້າຍເພິ່ນເຮັດໃຫ້. ເພາະວ່ານ້ອງຫຼ້າໄດ້ຂຶ້ນມາ ຈັ່ງໃດກໍຊິຂຶ້ນມາແຫຼະພີ່ນ້ອງເອີຍ ຂຶ້ນມາຫາອ້າຍ ໃຫ້ອ້າຍເພິ່ນເຮັດໃຫ້ ແປງໃຫ້ເນາະ. ທາງຕາດອງເນາະ ຊຽນເຫຼັກຈະປະໄດ້ທາງນີ້. ສະບາຍດີຕາດອງ ພີ່ນ້ອງເອີຍ. ຮະ? 81 ບໍ່? ແມັດ 81 ແມັດ 81. ໂອ້ ເກືອບແລ້ວເນາະ. ເກາະ ແມັດ 80 ອີກເສັ້ນໜຶ່ງ ຕືດ ອັນນີ້ ຫັ້ນໂລດແຫຼະ. ໂອ້ ເພິ່ນເປັນສາວຊິ ງາມໂລດໃສ່. ສະບາຍດີນ້ອງຄາຄະ ແນະນຳຜູ້ບ່າວແລ້ວບໍ່? ນີ້ເປັນຂ່າວດາວ ເຍາະ. ສະບາຍດີ. ເນາະ. ທາງເລື່ອງຕາດອງເພິ່ນກະ ພີ່ນ້ອງເອີຍ ດຽວມື້ນັ້ນເນາະ ພາກັນເມືອເຮືອນລາວ ເລື່ອງກະຖັງກະຍັງອັນຕິດໜີ້ໄປໂທດເພິ່ນຢູ່ ພີ່ນ້ອງ. ກະຖັງວ່າຕອນທ່ຽງ ພັກທ່ຽງຊິຊວນເຈົ້າໄປເອົາ. ລືມເຫັນອ້າຍມາສົ່ງມາຮອດແລ້ວ. ຮະ? ສາເງິນເນາະ. ຄືກັນແຮງ ຄືນະ ເຮົາບໍ່ ຢອກໆ ຄືກັນແຮງກໍເລີຍຢອກ. ຄືກັນ ແມ່ນ ນ້ຳແປດ ແມ່ນອັນ ມາສົ່ງອາຍຸເພິ່ນອີກຈັກ 20 ປີ ພໍດີ ໜ້ອຍໜຶ່ງ ແປດເລີຍ ໜ້ອຍໜຶ່ງ. ສຸດພຸ້ນບໍ່? ບໍ່ ບໍ່ລົມ ບໍ່ລົມ. ຮະ? ບໍ່ລົມຫວາ? ຮອດ 81 ນະ ເຮົາຢູ່ໜ້ອຍດຽວໜຶ່ງບໍ່ຮອດ. ມັນບໍ່ລົມ ມັນບໍ່ລົມ. ຕັດໃໝ່. ບໍ່ຮອດ 81 ວ່າຍັງໜ້ອຍດຽວບໍ່ເຖິງ. ມັນບໍ່ຮອດ 81 ນະ ຍັງໜ້ອຍດຽວໜຶ່ງ. ໜ້ອຍດຽວບໍ່? ເຄິ່ງນະ. ໜ້ອຍດຽວ ຍັງບໍ່ໄດ້. ຕັດອອກອີກ ຕັດອີກຈັກໜ້ອຍ. ຕັດອອກປະມານເຊັນ ບໍ່ຮອດເຊັນ. ເອົາຜ້າມາກໍໄດ້ ເອົາຜ້າຂູດໆເອົາກໍໄດ້. ຄັນຕັດເຫຼັກຈະປາຕັດບໍ່ໄດ້ດອກ ມັນໜ້ອຍດຽວນະ. ໄດ້ຕິດຕັດ 80. ເຮົາກໍບໍ່ຈັກແນ່ບອກວ່າມັນບໍ່ຮອດ 81 80 ກໍບໍ່ໄດ້. ເອົາ ວັດໃໝ່ ວັດໃໝ່ ມັນຈັກມິນ? ສອງ ປະມານມິນໜຶ່ງຫຼື 2 ມິນນີ້ແຫຼະ. ຕັດອອກ. ໃຜຂຽນຫັ້ນກໍໄດ້ ຂູດໆເອົາກໍໄດ້. ບໍ່ໄດ້ບໍ່? ໄປເຮັດຫຍັງກາງບ້ານ ຊິເອົາໄມ້ຫວາ? ໄປຖາມແຟນ. ໂອ້ ຕໍ່ຫຼັງລ້ານເດີວ່າ. ຮະ? ແລ້ວຕໍ່ຫຼັງລ້ານຕໍ່ຕົວໃດ? ໂອ້ຍ ດຽວວ່າກອດກາງຮ້ານມານີ້ ມາຈັບຕົ້ນນີ້ຄັບ ພໍໄດ້ຕອກນີ້. ຂ້ອຍເລີຍວ່າເຈົ້າຈະຫຼິ້ນໄປໃດໃດ ຈະຕໍ່ຫຼັງຮ້ານ. ທາງນັ້ນພໍແລ້ວບໍ່ ຕໍ່ຫຼັງຮ້ານນະ ຄືເຂົານັ້ນພໍ ເຂົານັ້ນພ້ອມຕໍ່ຫຼັງຮ້ານ ເຈົ້າພີ່ຕໍ່ຫຼັງຮ້ານໃຫ້ເຂົາແຫຼະ. ແລ້ວລາວຈະຕໍ່ຫຼັງຮ້ານ ຫຼັງຮ້ານນີ້ເຈົ້າແນ່ ພາຂຶ້ນແລ້ວເຈົ້າກໍມາ ສັ່ງມັນບໍ່ນ້ອງພັນນັ້ນແຫຼະບໍ່ ຍັງ ຝາກໄວ້. ເນາະ ເກືອບຊິແລ້ວຖຽງໜຶ່ງນີ້ ພໍແຮງພີ່ນ້ອງ ແຂນເລີຍຈະປະ ມັນບໍ່ມີໄຟຟ້າ ບໍ່ມີຫຍັງເດ້. ແມ່ນ ຄັນເຮົາມີເຄື່ອງອັນສັກແບັດເຕີຣີ ໜ້າຊິໄວຢູ່ຕອນເນາະ ຕະຫຼອງ. ແມ່ນໆ ນ້ອງຫຼ້າລອງຕັດແລ້ວພີ່ນ້ອງ ເມື່ອກີ້ນີ້ ເບິ່ງນີ້ຊົງຊິງ່າຍ ມາລອງດຶງນີ້ ປັດໂຕ ບໍ່ງ່າຍຄືທີ່ຄິດເລີຍ. ແມ່ນແຫຼະ ຕັດແລ້ວຕະຫຼອງ ເຮົາລອງເບິ່ງ ປໍໂຕ ຝືດກວ່າໄມ້ໄດ໋. ຝືດກວ່າແລ້ວ ຄັນບໍ່ເຄີຍ ຝືດ ຝືດອີ່ຫຼີໄດ໋. ມັນຕ້ອງເຄີຍຕັດ ເຮົາດຶງມັນບໍ່ເປັນ. ມັນຕ້ອງເຄີຍຕັດອັນເຫຼັກ ມັນບໍ່ເຂົ້າຊ້ຳ. ມັນຕ້ອງຄົນເຄີຍຕັດເຫຼັກມືຈັ່ງ ຂະໜາດຕັດໄມ້ຍັງພໍແຮງ ຕັດອັນນີ້ພີ່ນ້ອງ ແຮງຍາກກວ່າໄມ້ອີກ. ໂອ້ ເຈົ້າກັບໄປໄວ້ໄກເຕີບ ໄມ້ຊິແຕກເຈົ້າ. ທາງປ້າເພິ່ນພີ່ນ້ອງເອີຍ ຕຽມຊິໜຶ້ງເຂົ້າໜຶ້ງນ້ຳທາງນີ້ ເສີບເຂົ້າຢູ່ ເຂົ້າ ເຂົ້າ. ມີຫຍັງສູ່ທີມງານກິນມື້ນີ້ ສູ່ຊ່າງກິນມື້ນີ້? ຮະ? ເປັດ. ອໍ ເປັດເດີເຈົ້າເດີ. ກ້ອຍເປັດບໍ່? ແມ່ນ ເຂົາເຈົ້າເຮັດໄດ້ກໍແລ້ວແຕ່. ເຈົ້າຂອງເຮືອນລະເຮັດບໍ່ໄດ້ດອກພີ່ນ້ອງເນາະ. ມັນອັນນີ້ ຕາມເຮົາອັນນີ້ພີ່ນ້ອງ ເປັດ ມັນບໍ່ໄດ້ໂລດ ຄັນເຈົ້າຂອງເຮືອນເຮັດ ຊິຄຽດຊິຊັງກັນເພິ່ນວ່າ. ມັນຕ້ອງເຈົ້າຂອງເຮືອນເຮັດສູ່ກິນເນາະ. ແມ່ນ. ຄັນສຳເລັດຮູບແລ້ວເຮັດໄດ້. ຢູ່ສູງນຳເນາະ ມັນແຕ່ຊິຍິງໄດ້. ອໍ ໂຕ ຍັງນະ ສຽງຕ້ອມ ຕ້ອມ ຕ້ອມໂລດ ເອົາແຮງແທ້ນີ້. 500 ໄດ້ເປັນພັນໄດ້ບາດ. ບໍ່ໄດ້ດຳນາບໍ່ຕະຫຼອງເຈົ້າ? ຍັງຄາວຽກເດ້. ວຽກໃນເຮືອນນະບໍ່? ແມ່ນໆໆ. ເພິ່ນຍັງບໍ່ແລ້ວບໍ່? ແມ່ນ ມື້ນີ້ຊິເຮັດຕົ້ນເດ້ ເຮັດຕົ້ນ ເຮັດສັງຄະທານມື້ອື່ນ ຕັກບາດສັງຄະທານມື້ອື່ນ. ອັນ ສົມມຸດວ່າເຮົານີ້ມີເງິນ ຢາກເຂົ້າໄປອັນ ໝູ່ອັນທານນີ້ໄດ້ບໍ່ຕອນນີ້? ຍັງ ໂດຍ ຍັງທັນຢູ່ເນາະ? ໂດຍ ໂດຍ ໂດຍ. ໂອ້ ເພາະວ່າວ່າງຢູ່ນີ້ແລ້ວ ຕອນນັ້ນເຂົ້າທີ່ແລ້ວກໍຈະໄດ້ເຂົ້າໄປເຮັດຕົ້ນກັບທາງສອງເພິ່ນຫັ້ນນະ. ເຮັດຕົ້ນໄວ້ມື້ອື່ນ. ມື້ອື່ນເຮົາກໍລົງໄປຕັກບາດສັງຄະທານເລີຍ. ໂດຍ ແລ້ວກໍແລ້ວ ແຕ່ວ່າເຮົານີ້ມີອັນເງິນມີຄຳວ່າຢາກເຂົ້າໄປທຳບຸນກິນທານນຳ ຖືວ່າຍັງທັນຍັງໄດ້ຢູ່ເນາະ? ໂດຍ ໂດຍ ໂດຍ. ໂອເຄ ບໍ່ຂັດບໍ່ຂ້ອງຊະພີ່ນ້ອງເອີຍ. ດຽວມານັ້ນພຸ້ນແຫຼະ ດຽວຈະເຂົ້າໄປເບິ່ງນຳ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ວ່າຊິເອົາຖັງໄປໃຫ້ຕາລອງເລີຍມື້ນີ້. ໂດຍ ພັກທ່ຽງກ່ອນ ຊວນຕາບໍ່ສົ່ງຂຶ້ນ ເພິ່ນຂຶ້ນໄປເອົາ ໄປຖາມເບິ່ງກ່ອນ. ເພາະວ່າເຮັດຕົ້ນກໍພັກທ່ຽງ ກິນເຂົ້າທ່ຽງແລ້ວຈຶ່ງເຂົ້າໄປເຮັດຕົ້ນ. ຕອນແລງກໍຄືຊິບໍ່ໄດ້ເຮັດນຳ ອໍ ຕາດອງຫັ້ນນະ ເພາະວ່າ ໂດຍ ມີວຽກ ມີວຽກຢູ່ພຸ້ນ. ແມ່ນ. ອັນນີ້ກໍເປັນຫຍັງເຮົາກໍຈຳເປັນຢູ່ ແຕ່ມັນກໍ ຄາເນາະ ຄຶດເຫັນໃຈຕາດອງ ເພາະວ່າເພິ່ນກໍເຄີຍຊັບພອດເຮົາມາ ເຄີຍດຶງເຮົາຂຶ້ນວິດການ ມັນອັນນັ້ນໃຫ້ແໜ້ນໜາໃຫ້ເຮົາຫັ້ນນະ ເຮົາກໍເລີຍປະຕາດອງບໍ່ໄດ້ຫັ້ນນະ ກໍຄືຍາກຫັ້ນນະ ກໍຕ້ອງບືນມາ ໂດຍ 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 ຊ່ອຍດອງຫັ້ນນະ. ໂດຍ ແຕ່ຄວາມຍາກກໍຍາກ ຍາກຄືກັນແຫຼະ ຢູ່ພຸ້ນກໍໄດ້. ໂດຍ ອັນນີ້ກໍຄືກັນ ອັນນີ້ກໍຈັກໄດ້ດຳໄຮ່ດຳນາ ແຕ່ກໍແລ່ນມາ ໂດຍ ເພາະວ່າຈະໄດ້ມ້າງຜາຖຽງເພິ່ນເດ້ ເພິ່ນເວົ້າ ຈັກໜ້ອຍຝົນຊິສາດເຂົ້າມາ ພໍແຮງອີກແລ້ວ ຕ້ອງເລັ່ງໃຫ້ເຮັດໃຫ້ເພິ່ນເດ້ ເພິ່ນວ່າ. ດຽວວັນນັ້ນມື້ເຮືອນພີ່ນ້ອງເອີຍ ມີຫຼາຍແນວຫຼາຍຢ່າງຢູ່ດອກເນາະ ຕິດຕາມກັບຕາດອງ ລໍຕິດຕາມກັນອີກພີ່ນ້ອງເອີຍ. ພຸ້ນແຫຼະ ໄປເຮືອນຕາດອງບັດນັ້ນເນາະ ໄປເຮືອນນາງພໍ່ປະສົງພີ່ນ້ອງ ໄປເບິ່ງນຳກັນວ່າຊິມີຫຍັງແດ່ພີ່ນ້ອງເອີຍ. ອັນນີ້ກະນ້ອງຫຼ້າຍັງບໍ່ພາເວົ້າເທື່ອ ເພາະວ່າມາຖ່າຍຄລິບໂຕນີ້ກ່ອນເນາະ ມາເບິ່ງວຽກທາງພີ້ກ່ອນ ເຮັດວຽກຢູ່ພີ້ກ່ອນເນາະ ເຮັດວຽກທາງອັນນີ້ແຫຼະ ຖຽງນາພີ່ນ້ອງເອີຍ ຖຽງນາທີ່ຫຼູຫຼາເນາະ ແຜ່ນສະຫຼະ ຖຽງນາເຮົາຍັງຝາກະຈາດຢູ່ ໃບຕອງກຸງຢູ່ພີ່ນ້ອງເອີຍ ຖຽງນາເຮົາ ຕັດຕົວສັ້ນເນາະ ຖຽງນາເພິ່ນນີ້ ປາດໂທ້ ສຸດຍອດເລີຍ. ໂອ້ຍ ໄປນຳບໍ່ທັນນະ ບໍ່ທັນນັ້ນທັນນີ້. ຮະ ໃສ່ມາສະຫຼາດ ຄັກແຫຼະ ບັດຖຽງນາຫົວໜ້າຍັງໃບຕອງກຸງຢູ່. ເອີ ບຸນເພິ່ນ ບຸນເພິ່ນ ບຸນເພິ່ນເນາະ ບຸນໃຜວາສະໜາມັນ. ແມ່ນ ດີໃຈນຳ ດີໃຈນຳເພິ່ນຢູ່ນີ້ກໍໄດ້ ດີໃຈນຳເພິ່ນ. ນີ້ແຫຼະເພິ່ນວ່າເຮັດບຸນເນາະ ເຮັດແລ້ວກໍໄດ້ຮັບສິ່ງຕອບແທນພີ່ນ້ອງເອີຍ. ວ່າໄປແລ້ວນີ້ ມັນແມ່ນແຜ່ນເກົ່າບໍ່ຈັກ ແຜ່ນໃດ ໃສ່ເບິ່ງດູແຜ່ນນີ້ ແນ່ ເຮັດຫຍັງແປະ ບ້າບານ ເປັນມາຫາຕັ້ງແປະແລ້ວບາດ ມາ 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 ມາຕັ້ງນີ້ ລອດມາໄດ້ຈັ່ງໃດລາວວ່າເນາະ ມາຮອດພີ້ພີ່ນ້ອງ. ເດ້ ແມ່ນລະ ຕົວເກົ່າອີ່ຫຼີ. ຂຶ້ນມາເບິ່ງ ອັນນີ້ຍັງບໍ່ທັນລົບຫຼຽງລົບລາຍເດີພີ່ນ້ອງເດີເນາະ ຢ່າຫາວ່າເດວ່າ ໂອ້ຍ ຄືບໍ່ແຈບເປັນປ່ອງເປັນຫຍັງ ເພາະວ່າມັນຍັງບໍ່ແລ້ວພີ່ນ້ອງ ຖ້າເຮັດແລ້ວຍັງຄ່ອຍເວົ້າຄ່ອຍວ່າກັນ. ແມັດ 81 ນີ້ 81 ແລ້ວບາດ ແນ່ ມັນຄືຢູ່ອອກ ຖຽງມັນແທກລາຍຕາບໍ່ວະ ບໍ່ ຫຼືວ່າຖຽງມັນຍາກ ຫອມ ຫວ່າງນັ້ນຫອມ ມັນປ່ຽນໃໝ່ເລີຍເດ້ ເອົາມາແທກໃໝ່ເນາະ ແທກທຸກແຜ່ນ ເສັ້ນ ສູ້ໆ ໄປສູ້ໆ. ໄຟຟ້າກໍບໍ່ມີເນາະ ບໍ່ເນາະ. ບໍ່ໄດ້ອັນຖາມແມ່ອ້າຍບໍ່ ຕິດຕໍ່ແມ່ຮ້າງລູກແປດເຈົ້ານະ ຖາມບ່າວບອດດູ ຖາມຜູ້ໃດກໍ ບ່າວບອດທີມງານແລ້ວ ໃຫ້ເຂົາຕິດຕໍ່ຫາຫຼາຍໆຊ່ອງ ມີຢູ່ບໍ່ ອັນແມ່ຮ້າງລູກແປດນະ ໂສດບໍ່ ໂສດນັ້ນແຫຼະ ຈາກໄປ ໂສດບໍ່ ໂສດຄົບ ຄົບເລີຍລະບໍ່ ຄົບທຸກຢ່າງ ເອົາ ຈະເອົາແມ່ຮ້າງລູກແປດ ລາວມັກລູກແປດ ສາຍາເພິ່ນນະ ໂອ້ ຫາຍາກ ຍັງວ່າຢູ່ ຢາກຫາ ຢາກໄດ້ ໂຕມັນບໍ່ໄດ້ ເມື່ອຍຫາຄືກັນໄດ້ເນາະນີ້ນະ ຄັນລູກຫ້າລູກຫົກບໍ່ໄດ້ຢູ່ບໍ່? ເສັ້ນດຽວ ເສັ້ນດຽວແລ້ວມັນຈະ ເປັນຫຼັກ ຕັດ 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 ຕັດຫົວຄົບເດ້ ເຈົ້າຂອງເວັດ 4 ແມັດໂລດ ຕັດໄດ້ 3 ແມັດ ຍ່າງເຮົາເຮັດ 4 ແມັດ ສ່ວນມັນໃສ່ເລີຍ ເຈົ້າເວັດ 4 ແມັດໂລດ ກໍຮູ້ແລ້ວມັນຊິໄດ້ເປັນຂະໜາດ ບອນແມ່ວ່າຄືນໄໝ? ເຈົ້າບໍ່ໄດ້ນອນຝັນບໍ່? ຝັນຫຼາຍເຕີບ ທຳມະດາເລີຍ ຕົກງານເລີຍ ຕົກງານເຈົ້າລ້ຽງຂ້ອຍເດີ ລ້ຽງ ລ້ຽງຊ້າງແລ້ວເນາະ ລ້ຽງຊ້າງແລ້ວເນາະ ລ້ຽງຊ້າງ ຊ້າງເດີ ເພາະຕະກີ້ວ່າ ເມົາໜຶ່ງຂ້ອຍ ຕະກີ້ເພິ່ນວ່າຊິຫາຊອມມາໃສ່ເລີຍບາດ ໃສ່ເລີຍ ຫາຊອມມາໃສ່ ເຮົາມາເລີຍເດ້ນີ້ ເຮົາມາໃສ່ເລີຍ ງູຕົວໜຶ່ງເລີຍ ວ່າຊິເອົາໄມ້ແປ້ນມາໃສ່ໃຫ້ ງົວເຈົ້າ ງົວກໍງົວເຈົ້າ ແປ້ນກໍແປ້ນເຈົ້າ ໂອ້ ຊິແປ້ນກໍໄມ້ຊິແປ້ນເຈົ້າ ເອົາແລ້ວ ເຮົາວ່າໂຈະກ່ອນ ແລ້ວຈະມາໃສ່ໃຫ້ ສຸດທ້າຍກໍໄດ້ມາໃສ່ ໄດ້ອີ່ຫຼີເນາະ ງົວກໍລາວໃຫ້ໄປເອົາງົວຕົວເອງ ຕົວເອງອີກບໍ່ ບໍ່ໂຕ ຈັກແມ່ນຈັກໃຜໄດ້ ຈັກໃຜຫຼຸບເນາະ ຈັກໃຜໄດ້ຫຼຸບ ໄດ້ບໍ່ ແລ້ວເດີພີ່ນ້ອງ ຈຸ້ຍ ມັນບໍ່ໄດ້ສາກກັນ ພໍ່ຕັດບໍ່ໄດ້ໃສ່ສາກ ສະຫຼັບໄປພຸ້ນດູ ໄປໄຫນ ມັນເຈີເອງບໍ່ໄດ້ ສະຫຼັບໄປພຸ້ນບໍ່ໄດ້ ບໍ່ ສະຫຼັບກໍບໍ່ໄດ້ ບໍ່ໄດ້ສາກ ມັນບໍ່ລົມ ມັນບໍ່ໄດ້ສາກທັງຫົວ ພັນໜ້ອຍດຽວ ເວົ້າຊັ້ນມັນເປັນນ້ຳມັນ ນ້ຳໄມ້ເຊັນພຸ້ນເດີ ພໍໃສ່ສາກຄືກັນ ເປັນນ້ຳເຊັນ ແມ່ນໃສ່ສາກ ມັນບໍ່ແມ່ນສາກ ເຂົາເບິ່ງນີ້ ຄິດ ສອງ ແປະແລ້ວຕົວນະ ທາງແຕ້ມເອົາຕົວນີ້ ແຕ້ມ ແຕ້ມ ແປະ ແຕ້ມເອົາ ແຕ້ມເອົາແລ້ວກໍຕັດ ແຮງຍາກພີ່ນ້ອງເອີຍ ນ້ອຍດຽວນະພັນ ມັນບໍ່ໄດ້ສາກກໍຊື້ຢູ່ ຜ້າພັນເອົາກໍໄດ້ ລຳບາກ ລຳບາກ ກໍລຳບາກກໍຈັກໜ້ອຍ ກໍໃຫ້ໜ້ອຍມາໃໝ່ເນາະ ຜ້າພັນນ້ອຍດຽວໜຶ່ງ ມິນດຽວກໍມີ ມັນເຈີຢູ່ຫົວມັນຊິ ທາງລຸງລາວຈະ ດຽວນີ້ໄມ້ 18 ດຽວນີ້ໄມ້ສະຫຼາເລີຍ ສູງຂຶ້ນ ສູງຂຶ້ນເດີພີ່ນ້ອງ. ບໍ່ໄດ້ຫຼາຍປານໃດນະ. ໄປ ດຽວ ຂໍອະນຸຍາດລົງຕາລາງກ່ອນພີ່ນ້ອງ. ໂອ້ຍ ຄັນໄດກໍໄດ້ເນາະ. ຊັນອີ່ຫຼີຂອງເວົ້ານີ້ ລົງ ວ່າມັນຊັນອີ່ຫຼີວ່າ ລົງບໍ່ໄດ້ ຜົວຈະຊິດວນຄັນໄດເຈົ້ານີ້ ຄັນໄດມັນຊັນ. ແມ່ມັນຊຽນ. ໂອ້ຍເນາະ ຢ່າມັນສາຍຕູດ. ຂ້ອຍບໍ່ຈີ້ຊະດອກ ຂ້ອຍນະ ຢືນໄກມັນບໍ່ເຫັນດອກ. ຈິເພື່ອນໃສ່ຕູດນະ ຕົວຊິດລາວເວົ້າ. ເອົາ ນີ້ແຫຼະພີ່ນ້ອງເອີຍ ຕອນເຮົາໄປ ດີໃຈນຳປ້າເພິ່ນເນາະພີ່ນ້ອງເນາະ ທີ່ມີພີ່ນ້ອງເອີຍ ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ອຸ້ມຊູໃສ່ຜ້າຖຽງນາໃຫ້ເພິ່ນ. ໂອ້ຍ ຖືວ່າດີໃຈລະ ດີໃຈນຳເພິ່ນເລີຍພີ່ນ້ອງ. ໄປ ໂອເຄພີ່ນ້ອງເນາະ ບັດນີ້ ສຳລັບຄລິບນີ້ກະຊິຂໍຕົວໄປກ່ອນພີ່ນ້ອງ. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ສຳລັບຄລິບນີ້ກະຊິຂໍກ່າວຄຳວ່າພີ່ນ້ອງເອີຍເນາະ ເອົາ ສະບາຍດີແມ່ໆ ເອັຟຊີ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງ.